60 FPS ຫຼືເຟຣມເຣດ ນິຍົມໃຊ້ໃນໜັງວິດີໂອທົ່ວໄປເນາະ ນິຍົມໃຊ້ໃນວິດີໂອທົ່ວໄປ. 120 240 FPS ຫຼືວ່າພວກເນີ້ຍ ມັນຈະໃຊ້ໃນງານສະໂລໂມຊັນ. ແລ້ວເຮົາຕ້ອງຕັ້ງເຟຣມເຣດປະມານເທົ່າໃດ? ເຮົາຈະຕັ້ງເຟຣມເຣດປະມານເທົ່າໃດ? ໂອເຄ ໂອເຄ ໃນການຖ່າຍເຮົາຈະຕັ້ງເຟຣມເຣດປະມານເທົ່າໃດ? ໂຕເຟຣມເຣດນີ້ມັນບໍ່ໄດ້ມີຜົນຕໍ່ການເຮັດໃຫ້ພາບມັນແຍກ ຄືຕໍ່ ມັນຈະມີຜົນ ແຕ່ວ່າຖ້າເຮົາຢາກເອົາແບບທີ່ຈິງຈັງ ເຮົາກໍຕ້ອງມາເບິ່ງວ່າ 24 ເຟຣມເຣດສາມາດໃຊ້ໃນໜັງຮູບເງົາ, 30 50 60 ເນາະ ຈະໃຊ້ໃນໜັງວິດີໂອທົ່ວໄປ. The Sky Film Production Training Season 1.